ນ້ອງຄົນນີ້ແຫຼະທີ່ເປັນເຈົ້າສາວນະ. ຜູ້ທີສີ່ເພິ່ນຂໍມາທາງແມ່ບົວຄຳ. ນີ້ອ້າຍເພິ່ນລະກຳລັງເຮັດໃຫ້ມັນເປັນແຫຼມເລີຍ. ຕອນນີ້ກໍພາກັນຍົກໃສ່ຄຸ້ມເລີຍ. ນີ້ແຫຼະກຳລັງຈຳຜີອີຫຍັງເລີຍ. ນີ້ ສາວໆກໍພາກັນເອົານ້ຳແຫຼະ. ຕ້ອງໄລ່ຈັບແບບນັ້ນເລີຍ. ໜ້າຈະປະມານ 10 ປາຍໂຕ. ເອົາມາໃສ່ ຫຼືວ່າລັອກໄກ່ ເອົາມາໃສ່ລົດໄຖແບບນີ້ເລີຍ. ຄ່ອຍຂັບຄ່ອຍໄປ ກໍໜ້າຈະປະມານ 4-5 ນາທີ ມັນໜ້າຈະຮອດເດ້. ທາງຫຼັງຄືຈະບ່າວເລີຍທຸກຄົນເອີຍ. ນີ້ ໝາກພິກມັນໜ້າຈະເປັນສີແດງໆແບບນີ້ເລີຍ. ຕອນນີ້ເຂົາເຈົ້າກຳລັງຕຳໝາກພິກ. ໂອ້ ນີ້ໆ ຜູ້ສາວທຸກຄົນເອີຍ. ສ່ວນທາງນີ້ເຂົາເຈົ້າກຳລັງຂົ້ວລາບ ກຳລັງຊິເຮັດລາບປາທີ່ຕ້ອນຮັບຄົນທີ່ ເຂົາເຈົ້າກະມາແຕ່ງຕົນແຕ່ງໂຕກະໂຄດງາມເລີຍ. ຢ່າປຸກຂໍຕໍ່ແຂນ ລະວັງເຈົ້າບ່າວເຈົ້າສາວກັນ. ຍາມຕອນເຊົ້າເຂົາເຈົ້າຈະຊົນລະວົນແບບນີ້. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າເດ້. ຕອນນີ້ກະຕອນເຊົ້າທຸກຄົນເອີຍ ບ່າວເຄຈະໃຫ້ທຸກຄົນໄດ້ເບິ່ງຢູ່ຈຸດນີ້ກ່ອນ. ສາວໆກໍພາກັນເອົານ້ຳ ແລະກະພາກັນແບກນ້ຳລ້າງໜ້າລ້າງຫຍັງຢູ່ຈຸດນີ້ຈຸດດຽວຢູ່ໃນໝູ່ບ້ານນີ້. ແຕ່ວ່າມື້ນີ້ເປັນມື້ກະກຽມງານຕົງງານແຕ່ງນະ. ຕອນນີ້ບ່າວເຄຢູ່ທາງໝູ່ບ້ານທາງຝ່າຍໄທເຄີຍເລີຍ. ນີ້ນ້ອງຄົນນີ້ກຳລັງກະຕຸກດຽວເລີຍ. ແລ້ວກໍພາກັນຖູແຂ້ວອີ່ຫຍັງ ແລ້ວກໍຕ້ອງຖືກະຕຸກສອງສາມກະຕຸກເລີຍ ແລ້ວກໍພາກັນໂຍກແບບນີ້ເລີຍເດ້ທຸກຄົນເອີຍ. ວ້າວ ສ່ວນເຮືອນຫຼັງນັ້ນເປັນເຮືອນທາງຝ່າຍເຈົ້າບ່າວທຸກຄົນເອີຍ. ຕອນເຊົ້າມື້ນີ້ເປັນມື້ທີ່ເຂົາເຈົ້າກະກຽມ ກະກຽມຊິໄປແຕ່ງນະ ຊິໄປຖອກເງິນຖອກຄຳຢູ່ບ້ານເຈົ້າສາວທຸກຄົນເອີຍ. ຕອນນີ້ເຂົາເຈົ້າກໍໜ້າຈະເປີດເພງຢູ່ຝັ່ງນັ້ນ. ຕອນນີ້ບ່າວເຄກໍກຳລັງຊິຍ່າງເຂົ້າໄປຢູ່ຈຸດນັ້ນ. ອ້າວ ອັນນີ້ຄືຟືນໄຟກໍເຂົາເຈົ້າກະກຽມແຕ່ມື້ວານມື້ຊືນນີ້ນະ. ນີ້ ແລະອີກຢ່າງອັນນີ້ເປັນນ້ຳ ນ້ຳທີ່ເຂົາເຈົ້າກວບຜ້າບັດໄວ້ໄດ໋ທຸກຄົນເອີຍ. ນ້ຳທີ່ເຂົາເຈົ້າຢາກແຕ່ງຢູ່ຄົວກິນຢູ່ໃນເຮືອນຈຸດນີ້ແຫຼະ. ນີ້ເປັນບ່ອນເຂົາເຈົ້າແຕ່ງຢູ່ຄົວກິນອີ່ຫຍັງແຫຼະ ເຮືອນຫຼັງນີ້ແຫຼະ. ເທິງເຮືອນນະ ເຂົາເຈົ້າກຳລັງກະກຽມເວົ້າເລື່ອງຮີດເລື່ອງຂອງອີ່ຫຍັງ ກຳລັງຊິໄປໝູ່ບ້ານເຈົ້າສາວທຸກຄົນເອີຍ. ຕ້ອງໄດ້ຖືໝູຖືໄກ່ອີ່ຫຍັງເດ້. ມື້ເຊົ້ານີ້ເປັນມື້ກະກຽມເລີຍ ເປັນມື້ເລີ່ມເລີຍ. ຂໍຢ້ຳນະ ອັນນີ້ຄືເຮືອນທາງຝ່າຍເຈົ້າບ່າວທຸກຄົນເອີຍ. ຜ່ານໄປ 5-6 ນາທີໄດ໋ທຸກຄົນເອີຍ. ຕອນນີ້ເຂົາເຈົ້າກຳລັງກະກຽມຊິຈັບໝູຈັບຫຍັງນະ. ສ່ວນທາງນັ້ນສາວໆກຳລັງຊິໄປຕັກນ້ຳອີ່ຫຍັງແລ້ວທຸກຄົນເອີຍ. ກຳລັງຊິຈັບໝູຊິຖືໄປໃຫ້ທາງຝ່າຍກະຢ່າອີ່ຫຍັງແຫຼະ. ມັນໜ້າຈະມີໝູມີໄກ່ອີ່ຫຍັງນີ້. ມັນໜ້າຈະປະມານສອງສາມໂຕນີ້ແຫຼະ ເຂົາເຈົ້າຊິຖືໝູ ຕ້ອງໄລ່ຈັບແບບນັ້ນເລີຍ. ແລະກະນີ້ຄືໄກ່ ມັນຕ້ອງມີໄກ່ມີໝູເດ້. ຮີດຄອງປະເພນີຂອງເຂົາເຈົ້າຢູ່ເຂດນີ້. ນີ້ໄກ່ ແລ້ວເຂົາເຈົ້າຂັງໄວ້ຢູ່ໃນຄອກໃນລົກແບບນີ້ເລີຍ. ມັນໜ້າຈະຫຼາຍໂຕໃນນີ້ ໜ້າຈະປະມານ 10 ປາຍໂຕ. ຂໍຢ້ຳເລີຍ ອັນນີ້ຄືເຮືອນທາງຝ່າຍເຈົ້າບ່າວທຸກຄົນເອີຍ. ເປັນງານແຕ່ງຂອງຄົນບ້ານປ່າອີກງານໜຶ່ງນະ. ຕອນນີ້ເຂົາເຈົ້າກຳລັງແກງອາຫານ ກຳລັງຫຍັງເລີຍ ກຳລັງຂົ້ວໄກ່ຫຍັງຕອນເຊົ້າຕອນນີ້ນະ. ໃນທີ່ສຸດທຸກຄົນເອີຍ ເຂົາເຈົ້າກໍໄດ້ມັດຕີນມັດມືໝູແລ້ວນະ. ຕອນນີ້ກຳລັງຈັບສາມສີ່ຄົນຢູ່ ກຳລັງຊົນລະວົນ ຫຼືວ່າກຳລັງກະກຽມຊິເດີນທາງເດ້ທຸກຄົນເອີຍ. ເດີນທາງໄປທາງໝູ່ບ້ານເຈົ້າສາວນະ. ຫ່າງຈາກນີ້ກະໜ້າຈະປະມານ 300 ແມັດນີ້ແຫຼະ ແຕ່ເຮົາກຳລັງຊິຍ່າງເອົາ ຫຼືວ່າຕ້ອງໄດ້ຖືໝູຖືໄກ່ ຂີ່ລົດໄຖນີ້ແຫຼະທຸກຄົນ. ນີ້ ເທິງເຮືອນຜູ້ເຖົ້າກໍໜ້າຈະກິນເຂົ້າກິນນ້ຳແລ້ວຮຽບຮ້ອຍແລ້ວເດ້. ທາງນີ້ທາງໄວລຸ້ນ ຫຼືວ່າຈຸອັນແມ່ຄົວ ຄົນທີ່ຮັບໃຊ້ແຕ່ງຢູ່ຄົວກິນ ແລ້ວເຂົາເຈົ້າກຳລັງຕົ້ມໄກ່ແກງໄກ່ອີ່ຫຍັງ ຂົ້ວໄກ່ກິນຕອນເຊົ້າເລີຍ. ນີ້ ກະກຽມເລີຍຊ່ວງນີ້ ມັນໜ້າຈະໄປທາງຕົວນີ້ແຫຼະນະ. 2 ນາທີໜ້າຈະຮອດ ຖ້າວ່າຂີ່ລົດໄຖກໍໜ້າຈະ 3 ນາທີໜ້າຈະຮອດ. ກຳລັງປົງອາຫານເລີຍຕອນນີ້ ຂົ້ວໄກ່ອີ່ຫຍັງເລີຍ. ນີ້ນ້ອງຊາຍເພິ່ນ. ໂອ້ ມັນໜ້າຈະແຊບໆ ຂົ້ວໄກ່ໃນຍາມຕອນເຊົ້າ. ກຳລັງຍົກແບບນັ້ນເລີຍເດ້ ມັນຮ້ອນເດ້ທຸກຄົນເອີຍ. ຄວາມຮ້ອນຕ້ອງໄດ້ຈັບບໍ່ໄດ້ ຕ້ອງໄດ້ຍົກແບບນັ້ນເລີຍ. ຕໍ່ກີເດີ ອາຫານຕອນເຊົ້າ. ເອົາໆໆ ພາກັນຊົມໄປວົນເດີ. ກຳລັງຊິເສີບອາຫານ. ເຂົາເຈົ້າກິນຢູ່ນີ້ເດ້. ອັນນີ້ສະເພາະຄົນທີ່ແຕ່ງຢູ່ຄົວກິນ ສຳລັບມື້ນີ້ກັບມື້ອື່ນ ລະມື້ອື່ນລະເຂົາເຈົ້າຈະຂ້າງົວ ຂ້າອີ່ຫຍັງຂອງໃຫຍ່ເດ້ທຸກຄົນ. ອາຫານໃຫຍ່ ສັດໃຫຍ່ ວ່າຊິເປັນງົວແຫຼະ ຕ້ອງໄດ້ກິນຢູ່ນີ້ ຕົ້ມໄກ່ເລີຍ. ຈັ່ງໃດເຮົາ ຕົ້ມໄກ່ບໍ່? ຕົ້ມໄກ່ເນາະ. ຫຼັງຈາກກິນເຂົ້າແລ້ວ ແລ້ວຕອນນີ້ກໍພາກັນກຽມເດີນທາງ ຈະຖືໝູຖືໄກ່ໄປກ່ອນ ສ່ວນຄົນໜ້າຈະໄປຕາມຫຼັງ. ກຳລັງຕິດລົດໄຖເລີຍ ນີ້ ແລ້ວກໍຖອຍເອົາລົກໄກ່ ແລ້ວກໍເອົາໝູມາຍົກໃສ່ລົດໄຖນີ້ແຫຼະ. ເຮົາບໍ່ຢາກແບກ ບໍ່ຢາກຫຍັງ ກະເທີນໝີລົດໄຖກໍຕ້ອງໄດ້ໃສ່ລົດໄຖນີ້ແຫຼະ. ມາ ກຳລັງຍົກຄອກໄກ່ເອົາມາໃສ່ ຫຼືວ່າລົກໄກ່ເອົາມາໃສ່ລົດໄຖແບບນີ້ເລີຍ. ນີ້ ອັນນັ້ນ ສ່ວນທາງນັ້ນຄືໝູເດ້. ທຸກຄົນເອີຍ ຍົກໃສ່ລົດໄຖແລ້ວເຮົາຈະຂຶ້ນຂີ່ລົດໄຖແບບນີ້ເລີຍ. ເອົາ ທຸກຄົນເອີຍ ກຳລັງໄປພຸ້ນແຫຼະນະ. ຄ່ອຍຂັບຄ່ອຍໄປ ກໍໜ້າຈະປະມານ 4-5 ນາທີ ມັນໜ້າຈະຮອດເດ້. ອັນນີ້ຄືຄວາຍທີ່ເຂົາເຈົ້າຢາກຖືໄປພຸ້ນນັ້ນແຫຼະ ແຕ່ວ່າຕອນນີ້ມັນຈະຢູ່ນີ້ກ່ອນ. ຄວາຍເຖິກຂ້າງແນ່ເດ້. ຄວາຍ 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 ຄວາຍເນາະ. ທຸກຄົນ ນີ້ແຫຼະ ນ້ອງຄົນນີ້ແຫຼະທີ່ເປັນເຈົ້າບ່າວນະ. ນີ້ ເພິ່ນນີ້ແຫຼະພາໄປ. ຕອນນີ້ກໍກຳລັງໄປໝູ່ບ້ານເຈົ້າສາວເລີຍ. ຕອນນີ້ກໍໜ້າຈະຮອດໝູ່ບ້ານເຈົ້າສາວແລ້ວທຸກຄົນ. ຂີ່ລົດໄຖກໍໜ້າຈະປະມານ 2 ນາທີນີ້ແຫຼະ. ເອົາ ຮອດແລ້ວ. ຕ້ອງໄດ້ບຶນນະ ໃສ່ເກຍ 2 ເດ້. ນີ້ ເອົາ ທຸກຄົນເອີຍ ຮອດແລ້ວ ຮອດແລ້ວ ທຸກຄົນເອີຍ. ນີ້ ອັນນີ້ຄືເຈົ້າບ່າວເລີຍນີ້ ທາງຫຼັງຄືເຈົ້າບ່າວເລີຍ ທຸກຄົນເອີຍ. ມາຮອດນີ້ເຂົາເຈົ້າກໍໜ້າຈະຕິດຕັ້ງເຄື່ອງສຽງລຽບຮ້ອຍນະ. ຜູ້ ທາງພຸ້ນນະກຳລັງດັງສຽງເພງຢູ່. ນີ້ ໝູໄກ່ເຮົາຕ້ອງໄດ້ເອົາໄວ້ຢູ່ນີ້ກ່ອນເລີຍ ທຸກຄົນເອີຍ. ສຽງເພງນະກຳລັງດັງແຮງເລີຍ. ສຽງເພງກຳລັງດັງ ທຸກຄົນເອີຍ. ມັນໜ້າຈະຊົນລະວົນ ຈຸດນີ້ເປັນຈຸດເຂົາເຈົ້າແຕ່ງຢູ່ຄົວກິນ ຕົ້ມອາຫານ ແກງອາຫານອີ່ຫຍັງນີ້. ເອື້ອຍເພິ່ນນີ້ກຳລັງຊິໄປເສີບອາຫານ ຫຼືວ່າກຳລັງຊິໄປລ້າງຖ້ວຍລ້າງ ໄປເລີຍແມ່ເດີງ ໂອເຄບໍ່? ໂອ້ ທຸກຄົນເອີຍ ນີ້ໆ ບ່ອນນີ້ເປັນບ່ອນເຂົາເຈົ້າແຕ່ກິນເຂົ້າອີ່ຫຍັງເລີຍຢູ່ຈຸດນີ້. ອັນນີ້ເປັນບ່ອນເຂົາເຈົ້າເສີບອາຫານ ເອົາອາຫານໄປໃຫ້ຄົນທີ່ມາງານດອງງານແຕ່ງນີ້ນະ ທຸກຄົນເອີຍ. ກໍພາກັນນັ່ງຖ້າແບບນີ້ເລີຍ. ນີ້ແຫຼະນ້ອງທີ່ຢືນນີ້ແຫຼະທີ່ເປັນເຈົ້າສາວ ທຸກຄົນເອີຍ. ນີ້ ນ້ອງຄົນນີ້ແຫຼະທີ່ເປັນເຈົ້າສາວນະ. ອັນນີ້ຄືຕົ້ນອ້ອຍຕົ້ນກ້ວຍເດ້. ຕອນນີ້ເຂົາເຈົ້າກຳລັງປະກາດອີ່ຫຍັງ. ອັນນີ້ຄືຮີດຄອງປະເພນີ ແລະກໍຄືການສາມັກຄີຂອງໝູ່ບ້ານເຂົາເຈົ້າ. ຕ້ອງມີວີນ ຕ້ອງວີນຊີ້ນຄວາຍໃນຍາມມື້ອື່ນ ທຸກຄົນ. ນີ້ ວີນຊີ້ນຄວາຍໃນຍາມມື້ອື່ນ. ອັນຢູ່ເຂດນີ້ກະນິຍົມກັນວີນກັນແບບນີ້ລະ ມັນໜ້າຈະເກືອບທຸກບ້ານເລີຍທີ່ວ່າໂອເຄໄປ ເກືອບທຸກບ້ານມັນຕ້ອງມີແບບນີ້. ອັນນີ້ຄືຕົ້ນກ້ວຍຕົ້ນອ້ອຍ ເຂົາເຈົ້າຈະປູກຢູ່ບ່ອນກາງເວທີອີ່ຫຍັງເລີຍ. ເຂົາເຈົ້າໜ້າຈະຂຸດບ່ອນທີ່ເຂົາເຈົ້າຢາກຝັງ ຫຼືວ່າຢາກປູກຕົ້ນກ້ວຍ ໜ້າຈະປູກຢູ່ຈຸດນີ້ເລີຍ. ທາງພຸ້ນແມ່ນຄົນທາງຝ່າຍໄທເຄີຍ ຫຼືວ່າທາງຝ່າຍໝູ່ບ້ານບ່າວເຄ ເຂົາເຈົ້າກໍຫາກັນເລີ່ມມາເລີຍ ທຸກຄົນເອີຍ. ມັນໜ້າຈະ ເຂົາເຈົ້າຈະປູກແບບນີ້ເລີຍ. ນີ້ທຸກຄົນເອີຍ ໃນທີ່ສຸດໄທເຄີຍກໍໜ້າຈະມາຮອດມາເຖິງແລ້ວນະ. ສ່ວນເທິງເຮືອນເຂົາເຈົ້າກໍຈະໜ້າລົມເລື່ອງຮີດເລື່ອງຄອງຕາມປະເພນີຕາມເຄີຍ ທຸກຄົນເອີຍ. ເຂດນີ້ກໍຄືກັນແບບນີ້ເລີຍນະ. ອັນນີ້ຄືຕະຫຼາດຕະລີ ເຂົາເຈົ້າຈະມາວາງຂອງຂາຍຢູ່ຈຸດນີ້ເລີຍເດ້ ມາຂາຍແບບນີ້ຢູ່ເຂດນີ້ ທຸກຄົນ. ເດັກນ້ອຍກໍຖ້າຊື້ຫຼາຍຄົນຢູ່. ອ້າວ ສ່ວນທາງນີ້ຈະກຳລັງແຕ່ງຢູ່ຄົວກິນ ຫຼືວ່າກຳລັງເຮັດອີ່ຫຍັງຕ່າງໆ ທຸກຄົນເອີຍ. ກຳລັງເສີບເຂົ້າເສີບນ້ຳ ແລ້ວກຳລັງຂ້າໝູຂ້າໄກ່ອີ່ຫຍັງເລີຍ ຢາກຈຳປີຈຳຫຍັງເລີຍ ທຸກຄົນເອີຍ. ແລະກະກຳລັງລ້າງຖ້ວຍລ້າງກະໂຕກອີ່ຫຍັງຢູ່ແບບນີ້ເລີຍນະ. ອັນນີ້ຄືເຂົາເຈົ້າຕ້ອງເອີ້ນວ່າແມ່ຄົວເດ້. ມັນຕ້ອງມີລອບພິເສດສຳລັບແມ່ຄົວຢູ່ເຂດນີ້ ເຂົາເຈົ້າຊິຈັດລອບໃນຍາມກາງຄືນ ຫຼື ຍາມກາງເວັນ ປະມານຕອນບ່າຍໆ ແມ່ຄົວກໍຊິອອກຟ້ອນແບບນັ້ນເດ້. ນີ້ເຂົາເຈົ້າກໍຊົນລະວົນກັນແບບນີ້ເລີຍ ມາລ້າງຖ້ວຍລ້າງຫຍັງ ຫຼັງຈາກທີ່ເຂົາເຈົ້າກິນເຂົ້າແລ້ວ ກໍຈະມາລ້າງຖ້ວຍຢູ່ຈຸດນີ້ທຸກຄົນເອີຍ. ສ່ວນທາງພຸ້ນໜ້າຈະແມ່ນທັງຄົນທາງຝ່າຍຊາຍກຳລັງນັ່ງກິນເຫຼົ້າກິນເບຍ ແລ້ວກໍກິນເຂົ້າກິນນ້ຳ ແລ້ວກໍຖ້າເສີບຄົນ ຫຼືວ່າຖ້າແຕ່ງຢູ່ຄົວກິນອາຫານນັ້ນແຫຼະ. ນີ້ແຫຼະ ຢູ່ເຂດນີ້ກະແບບນີ້ຄືກັນທຸກຄົນເອີຍ ກໍຖືວ່າງານແຕ່ງຂອງຄົນບ້ານປ່າອີກບ້ານໜຶ່ງ ອີກຈຸດໜຶ່ງນະ. ອັນນີ້ແມ່ນໝໍ້ທີ່ເຂົາເຈົ້າຕົ້ມນ້ຳຮ້ອນ ບໍ່ວ່າຊິກິນກາເຟ ຊາ ອີ່ຫຍັງຕ່າງໆ ກໍຕ້ອງໄດ້ຕັກເອົາຢູ່ຈຸດນີ້ທຸກຄົນເອີຍ. ທາງນີ້ນ້ອງເພິ່ນລະກຳລັງຂົ້ວລາບ ເຂົາເຈົ້າບໍ່ໄດ້ກິນດິບ ກໍຕ້ອງໄດ້ຂົ້ວໃຫ້ມັນສຸກ ຈຶ່ງໄດ້ກິນໄດ້ທຸກຄົນເອີຍ. ນີ້ ເຂົາເຈົ້າກຳລັງຕົ້ມນ້ຳຮ້ອນ ວ່າຊິຕົ້ມໝູຕົ້ມຫຍັງຫັ້ນແຫຼະ ຕົ້ມໝູຕົ້ມໄກ່ເດ້. ຕອນນີ້ເຂົາເຈົ້າກຳລັງປົງຖ້າໄວ້ຢູ່ນີ້ເລີຍ. ສ່ວນເຂົາເຈົ້າທີ່ເຮັດໝູກໍໜ້າຈະລົງເຮັດຢູ່ນ້ຳເຊ ພາກັນຖືລົດໄຖອີ່ຫຍັງເລີຍ. ສາວໆ ກະຫຼັງຈາກທີ່ປົງນ້ຳນະ ກະພາກັນຕົ້ມນ້ຳຕອນນີ້ໃຫ້ມັນຮ້ອນກ່ອນ ຕົ້ມຖ້າເດ້ທຸກຄົນ. ແລ້ວເຂົາເຈົ້າກໍພາກັນນັ່ງຈຸດຮົ່ມຈຸດນັ້ນເລີຍ. ແລ້ວເຂົາເຈົ້າກໍກຳລັງຊິປີ້ງ ແລະກຳລັງຊິປີ້ງ ກຳລັງຊິສຽບຈາມອີ່ຫຍັງເລີຍທຸກຄົນເອີຍ. ນີ້ພາກັນມາຂາຍແລ້ວມາຕັ້ງຢູ່ຈຸດນີ້ເລີຍ. ຄົນກໍໜ້າຈະມາຊື້ຫຼາຍເລີຍ ລູກຄ້າກຳລັງມາຊື້ເລີຍ. ຄົນທີ່ມາງານດອງກໍຕ້ອງໄດ້ຊື້ຢູ່ຮ້ານເຂົາເຈົ້ານີ້ແຫຼະ. ຖ້າໄດ້ມີງານດອງກໍຕ້ອງໄດ້ພໍ້ອ້າຍເພິ່ນ. ໂອ້ ອັນນີ້ຄືແມ່ໝາກກະລັອກ ເປັນແມ່ໃຫຍ່ເລີຍເດ້ ມັນຕ້ອງໄດ້ພໍ້ທຸກງານເລີຍ. ອ້າວ ທຸກຄົນເອີຍ ນີ້ທາງນີ້ເຂົາເຈົ້າກຳລັງຊົນລະວົນກັນຫຼິ້ນຢູ່ນະ. ຢູ່ເຂດນີ້ກະເຂົາເຈົ້າຈະຫຼິ້ນກັນແບບນີ້ ແຕ່ວ່າຫຼິ້ນກໍໜ້າຈະມ່ວນໄດ໋ທຸກຄົນເອີຍ ມັນໜ້າຈະຮົ່ມເຢັນດີເດ້ ຢູ່ກອງຮົ່ມໝາກມ່ວງອີ່ຫຍັງເລີຍ. ແລະສ່ວນທາງນີ້ເຂົາເຈົ້າກໍພາກັນລ້າງຖ້ວຍລ້າງບ່ວງອີ່ຫຍັງເລີຍນະ ມັນໜ້າຈະຫຼາຍກະພຸ້ຍ ຫຼາຍກະພຸ້ຍຢູ່. ນີ້ ສ່ວນທາງນີ້ກໍກຳລັງກິນເຂົ້າ ເອີ້ນກິນເຂົ້າເລີຍ. ໂອ້ ເນາະ ເມົາແລ້ວບໍ່? ເມົາແລ້ວບໍ່? ບໍ່ໄດ້ເມົາ ບໍ່ໄດ້ເມົາເນາະ. ເມົາແລ້ວນອນ ເມົາແລ້ວນອນເລີຍ. ບໍ່ວ່າຈະເປັນທັງແຂກທີ່ໄດ້ມາຮ່ວມງານຊຸດນີ້ ເພິ່ນຂໍມາເອົາມອບໃຫ້ທັງຍາເອື້ອຍແມ່ກາລາຍນີ້ເດີ ວ່າຊັ້ນເດີ ເພິ່ນຂໍມາ ອັນຮອບປະຖົມມະເລີກຊຸດນີ້ກໍໄດ້. ຕອນນີ້ກໍໜ້າຈະຢູ່ທາງຫຼັງເຄື່ອງສຽງທຸກຄົນ ທາງພຸ້ນນະ ເຂົາເຈົ້າກຳລັງຈັດລອບລຳວົງອີ່ຫຍັງຕ່າງໆ ທາງພຸ້ນມັນໜ້າຈະທາງພຸ້ນເລີຍ. ຕອນນີ້ກໍກຳລັງກິນເຂົ້າບ່ອນເກົ່ານີ້ແຫຼະທຸກຄົນ ຊິເຂົ້າກິນເຂົ້າກ່ອນ. ທຳມະດາ ທຳມະດາ ວ່າຊັ້ນ ເພິ່ນຂໍມານີ້ ເຮີ້ຍ ຈັກເພງຕົວໃດ ເອົາ ເຂົາເຈົ້າຊິຈັດຮອບ ເອົາວ່າຈັ່ງໃດເນາະ ທາງແມ່ເອື້ອຍເຮົານີ້ ເຂົາເຈົ້າກໍໜ້າຈະອອກມາແລ້ວເດ້ທຸກຄົນເອີຍ ນີ້ ອາໂສກເພິ່ນຕິດທຸລະບໍ່? ຜ່ານໄປເປັນ 5-6 ນາທີນະ ຮອບແລ້ວເຂົາເຈົ້າຊິຮອບອີກທຸກຄົນເອີຍ. ນີ້ແມ່ຄ້າທີ່ຂາຍເຄື່ອງຂາຍອາຫານອີ່ຫຍັງກໍໜ້າຈະນັ່ງຢູ່ຈຸດນີ້ເລີຍ. ນີ້ເຂົາເຈົ້າກໍໜ້າຈະຟ້ອນຢູ່ແບບນີ້ເລີຍ ກຳລັງຖ້າເພງອີ່ຫຍັງຕ່າງໆເລີຍທຸກຄົນເອີຍ. ໜ້າຈະລ້າງຖ້ວຍລ້າງບ່ວງລ້າງຈົງລ້າງຈານກະໂຕກອີ່ຫຍັງ ມັນໜ້າຈະລ້າງຢູ່ຈຸດນີ້ເລີຍທຸກຄົນເອີຍ. ນີ້ມານັບ ອັນນີ້ຄືແມ່ຄົວສາວໆຢູ່ເຂດນີ້ນະ ເຂົາເຈົ້າເອົາຜູ້ສາວມາແຕ່ງຢູ່ຄົວກິນເລີຍ. ສ່ວນທາງນີ້ນ້ອງໆເພິ່ນກໍກຳລັງຊິຕຳໝາກພິກ ຫຼືວ່າກຳລັງຊິຂົ້ວໝາກພິກນັ້ນແຫຼະທຸກຄົນເອີຍ. ນີ້ໝາກພິກມັນໜ້າຈະເປັນສີແດງໆແບບນີ້ເລີຍ ຄົນກໍມັນໜ້າຈະງາມເລີຍ. ອັນນີ້ມັນນ້ອງເພິ່ນກໍເດີນທາງມາແຕ່ບ້ານອື່ນໄດ໋ທຸກຄົນເອີຍ. ນີ້ເພິ່ນກໍມາຊ່ວຍວຽກຊ່ວຍງານຢູ່ຈຸດນີ້ເລີຍ. ຈາກທີ່ແກະໝາກພິກອີ່ຫຍັງ ຕອນນີ້ເຂົາເຈົ້າກຳລັງຕຳໝາກພິກ ເອົາມາໃສ່ຄົກແບບນີ້ ແລ້ວພາກັນຕຳແບບນີ້ເລີຍເດ້ທຸກຄົນເອີຍ. ງານນີ້ກໍຖືວ່າຊົນລະວົນ ທາງພຸ້ນກໍໜ້າຈະຈັດຮອບລຳວົງສາມັກຄີຕ່າງໆອີ່ຫຍັງ ສ່ວນທາງນີ້ກໍກຳລັງຊິຕຳໝາກພິກຕຳຫຍັງເລີຍ. ນີ້ນ້ອງຄົນນີ້ ນ້ອງຄົນນີ້ທຸກຄົນເອີຍ ລາຕາລີເພິ່ນກໍຈະມາຮອດມາເຖິງແລ້ວທຸກຄົນເອີຍນະ. ຈະມາຂາຍເຄື່ອງຂາຍຂອງ ຈະວາງຂາຍຢູ່ຈຸດນີ້ເລີຍ ຢູ່ເຂດນີ້. ນີ້ສອງຄັນລົດໄຖ ເພິ່ນກໍເດີນທາງມາແຕ່ໝູ່ບ້ານນາຫົວນ້ຳ ກໍໜ້າຈະຫຼາຍກິໂລ ຫ່າງຈາກໝູ່ບ້ານນີ້ທຸກຄົນເອີຍ ໜ້າຈະເກືອບ 6-7 ກິໂລນັ້ນແຫຼະ. ນີ້ມັນໜ້າຈະປົງຂະໜົມຢູ່ແບບນີ້ເລີຍ. ໂຄສົກກຳລັງເອີ້ນສາຍເອີ້ນຫາຄົນທີ່ມາຈັດຮອບລຳວົງສາມັກຄີໃນຊ່ວງນີ້ທຸກຄົນເອີຍ. ແລະເຂົາເຈົ້າກໍກຳລັງຊິຫ້ອຍໝາກປຸມເປົາໃຫ້ປະດັບປະດາໃຫ້ຄວາມສວຍງາມຢູ່ແບບນີ້ເລີຍນີ້. ຕະຫຼາດຕະລີເຂົາເຈົ້າມາຂາຍເກືອບທຸກງານເລີຍ ໄດ້ພໍ້ຫົວໜ້າເພິ່ນ ອ້າຍເພິ່ນນະ ໄດ້ຂາຍເກືອບທຸກງານເລີຍ. ຖ້າວ່າມີງານດອງກໍຕ້ອງໄດ້ມາຂາຍແບບນີ້ເດ້ທຸກຄົນເດ້. ນີ້ ໂອ້ ໂອ້ ເຄື່ອງຫຼາຍໆເລີຍ ເບຍກໍມີນະທຸກຄົນເອີຍ. ນີ້ ຂະໜົມ ຂະໜົມຢາງອີ່ຫຍັງ. ນີ້ ທາງນີ້ກໍກຳລັງຊຸນລະວົນຊຸນລະມຸນອີ່ຫຍັງຕ່າງໆ ເອົາລົງເຄື່ອງຈາກລົດໄຖອີ່ຫຍັງເລີຍ. ນີ້ ປ້າ ຜູ້ສາວງາມເລີຍ. ໂອ້ ນີ້ໆ ຜູ້ສາວທຸກຄົນເອີຍ. ເພິ່ນກໍເດີນທາງມາແຕ່ພຸ້ນນະ ກໍພາກັນຂີ່ລົດໄຖ ຫຼືວ່າລົດຈັກອີ່ຫຍັງຕ່າງໆຫັ້ນແຫຼະ. ນີ້ ເອື້ອຍເພິ່ນກໍກຳລັງເອົາລົງເຄື່ອງ ເອົາລົງຫຍັງມາວາງຢູ່ຈຸດນັ້ນເລີຍ. ເດີກັນເທົ່າໃດນີ້ ເທົ່ານີ້ ໃນຕາເວັນເນາະ. ວົນມາທາງນີ້ຄືເກົ່າ ມາເບິ່ງເຂົາເຈົ້າໄດ້ຕຳໝາກພິກ. ນີ້ກໍໜ້າຈະຕຳແບບນີ້ເລີຍ. ໂອ້ໂທ້ ຜູ້ສາວງາມໆເລີຍ. ເຂົາເຈົ້າຈະພາກັນຕຳແບບນີ້. ສ່ວນທາງພຸ້ນກໍໜ້າຈະຊົນລະວົນກັບຈັດລອບລຳວົງຕ່າງໆອີ່ຫຍັງເລີຍ. ນີ້ ສ່ວນນ້ອງຄົນນີ້ກໍມາຄືກັນເດ້. ເຊັມໂມງແຕ່ຍາແຊງປຸຍເດີ ຕະບຸນປຸຍເດີນ້ອງ. ໂອ້ ບໍ່ປຸຍເດີ ຈວດເມື່ອກີ້ຄັກນະ. ນີ້ ທາງນີ້ນ້ອງຄົນນີ້ກໍໜ້າຈະໃສ່ໝວກໃສ່ຫຍັງເລີຍ. ຫຼັກວ່າຊັ້ນ. ຜູ້ທີສີ່ເພິ່ນຂໍມາທາງແມ່ບົວຄຳ ແມ່ບົວຄຳສາມຮອບສອນ. ນີ້ເຂົາເຈົ້າຂຸດບ່ອນທີ່ເຂົາເຈົ້າຢາກຝັງຫຼັກຈຸດນັ້ນ ກໍຄືຫຼັກອັນນັ້ນກໍຄືສຳຄັນຄືກັນເດ້ ສຳລັບມີງານຕົງງານແຕ່ງຢູ່ໃນເຂດຊົນນະບົດ ສປປ ລາວ ມັນຕ້ອງມີຫຼັກອັນນີ້ທຸກຄົນເອີຍ. ອັນນີ້ເຂົາເຈົ້າຈະຝັງຫຼັກຈຸດນັ້ນ ແລ້ວເຂົາເຈົ້າຈະຜູກຄວາຍຢູ່ຈຸດນັ້ນ. ຮີດຢູ່ເຮືອນເຂົາເຈົ້າມັນຕ້ອງມີຄວາຍຄືກັນເດ້ນະ. ຫຼັງຈາກທີ່ເຂົາເຈົ້າມັດຄວາຍ ຫຼືວ່າຜູກຄວາຍຢູ່ຈຸດນັ້ນ ແລ້ວເຂົາເຈົ້າຈະຈ້ຳຜີຢູ່ຈຸດນັ້ນເລີຍ. ອ້າຍເພິ່ນກໍກຳລັງເຮັດຄືນເດ້ ເພາະວ່າເຂົາເຈົ້າໜ້າຈະເຮັດຜິດຮີດເຂົາເຈົ້ານະ. ນີ້ ສຳລັບຮີດຢູ່ເຮືອນເຂົາເຈົ້ານະ ຕ້ອງເຮັດແບບນີ້ເລີຍ ຖ້າເບິ່ງເລີຍທຸກຄົນເອີຍ. ນີ້ ອ້າຍເພິ່ນລະກຳລັງເຮັດໃຫ້ມັນເປັນແຫຼມເລີຍ ກຳລັງຟັນເອົາຜ້າເອົາຫຍັງນີ້ແຫຼະ. ຫຼັງຈາກທີ່ອ້າຍເພິ່ນໄດ້ຟັນແຕ່ເອົາຜ້າເອົາຫຍັງມາບັກ ມັນເປັນແຫຼມ ແລະຕອນນີ້ກໍພາກັນຍົກໃສ່ຄຸ້ມ ເຂົາຈະຝັງເປັນຫຼັກນະ. ມັນໜ້າຈະຝັງເປັນຄຸ້ມເລິກໄດ້ທຸກຄົນເອີຍ ເພາະວ່າເຂົາເຈົ້າຈະຜູກຄວາຍຢູ່ຈຸດນີ້. ຄວາຍກໍໜ້າຈະບັກໃຫຍ່ໆເລີຍ ຄວາຍທາງຝ່າຍໄທເຄີຍເອົາມາເດ້. ນີ້ ຜ່ານໄປເປັນ 5-6 ນາທີ ຕອນນີ້ເວລາກໍໜ້າຈະປະມານ 15 ໂມງເກືອບເຄິ່ງທຸກຄົນເອີຍ. ທາງສຽງເພງ ເຄື່ອງສຽງໃຫຍ່ເຂົາເຈົ້າຈະປິດພັກຜ່ອນກ່ອນນະ. ນີ້ ມາຢູ່ຈຸດນີ້ທຸກຄົນເອີຍ ໃນຊົ່ວໂມງນີ້ເຂົາເຈົ້າຈະມາແຕ່ງຢູ່ຄົວກິນກໍຄືປ້າທຸກຄົນເອີຍ. ສ່ວນທາງຫຼັງກໍຄືເຂົາເຈົ້າກຳລັງຊົນລະວົນເປີດຕູ້ນ້ອຍ ຕູ້ຄິວຕູ້ຫຍັງນັ້ນແຫຼະ ເຂົາເຈົ້າຮ້ອງລ່ຳຟັງເພງອີ່ຫຍັງ. ສ່ວນທາງນີ້ເຂົາເຈົ້າກຳລັງຂົ້ວລາບ ກຳລັງຊິເຮັດລາບປາ ຊິຕ້ອນຮັບຄົນທີ່ມາງານດອງໃນຍາມກາງຄືນ. ນີ້ແຫຼະທຸກຄົນເອີຍ ຢູ່ເຂດນີ້ກະເຂົາເຈົ້າກະນິຍົມກັນຕ້ອນຮັບຄົນໃນຍາມກາງຄືນເດ້ ສຳລັບງານດອງງານຫຍັງ. ນີ້ເຂົາເຈົ້າກໍພາກັນຂົ້ວລາບປາ ປານິນເຂົາເຈົ້າຈະຊື້ມາແຕ່ເມືອງ ມັນໜ້າຈະປະມານໂລ 60 ປາຍພັນ ຫຼືວ່າ 70 ນີ້ແຫຼະ. ຕອນນີ້ປາກະ ເຂົາເຈົ້າກໍມາເຮັດແບບນີ້ເລີຍ ມັນໜ້າຈະຫຼາຍຄົນທີ່ຊ່ວຍກັນໄດ໋ທຸກຄົນເອີຍ. ອັນນີ້ຄືຄວາຍທີ່ເຂົາເຈົ້າຢາກຂ້າໃນຍາມມື້ອື່ນທຸກຄົນເອີຍ ຫຼືວ່າອັນນີ້ກໍຄືສຳຄັນຄືກັນເດ້. ເຂົາເຈົ້າຢາກເຮັດຮີດຄອງ ແລ້ວເຂົາເຈົ້າຈະເອົາມາຜູກມາມັດບ່ອນຈຸດນັ້ນເລີຍ. ເຂົາເຈົ້າກໍພາກັນແຕ່ງຢູ່ຄົວກິນ ໜ້າຈະປະມານຫ້າຄົນຢູ່ຈຸດນີ້. ຖ້າວ່າເຮັດຫຼາຍກໍມັນຈະຊົນລະວົນສັບສົນ ເຮັດບໍ່ໄດ້ທຸກຄົນເອີຍ. ໜ້າຈະປະມານຫ້າຄົນແບບນີ້ແຫຼະ ກໍພາກັນເຮັດແບບນີ້ເລີຍ. ຫຼັງຈາກທີ່ເຮັດແລ້ວໆ ແລ້ວເຂົາເຈົ້າກໍຈະຕ້ອນຮັບຄົນໃນມາໃນຍາມກາງຄືນເດ້. ສ່ວນທາງພຸ້ນກໍໜ້າຈະແມ່ນຕະຫຼາດຕາລີ ເພິ່ນມາຂາຍເຄື່ອງຂອງອີ່ຫຍັງທຸກຄົນເອີຍ. ຢູ່ເຂດນີ້ກໍນິຍົມກັນເຮັດແບບນີ້ເລີຍທຸກຄົນເອີຍນະ. ນີ້ເຂົາເຈົ້າກໍພາກັນເຮັດປາ ເຂົາເຈົ້ານິຍົມກັນເຮັດລາບ ຢູ່ເຂດນີ້ກໍມີແຕ່ເຮັດລາບເບິດເລີຍ ແລະກະດູກມັນ ກະດູກ ແລ້ວກະຫົວມັນ ແລ້ວເຂົາເຈົ້າມາເຮັດແກງ ມາເຮັດແກງເຮັດຕົ້ມອີ່ຫຍັງແຫຼະທຸກຄົນເອີຍ ມາຕ້ອນຮັບແຂກທີ່ມານະ. ສ່ວນອັນນີ້ເຂົາເຈົ້າກໍຊິເຮັດລາບມາເລີຍ ແລະບາງທີກໍລາບກັບຊອຍຈ້ຳອີ່ຫຍັງທຸກຄົນເອີຍ. ຜ່ານໄປເປັນ 10 ນາທີ ຫຼືວ່າ 20 ນາທີ ຕອນນີ້ກໍກັບມາຢູ່ທາງໝູ່ບ້ານ ໝູ່ບ້ານເຈົ້າບ່າວທຸກຄົນເອີຍ. ນີ້ໝູ່ບ້ານເຈົ້າບ່າວກໍຍັງບໍ່ທັນໄດ້ມີໄຟຟ້າໃຊ້ ຕ້ອງໄດ້ສາກແສງໂຊລາເຊວ. ນີ້ກຳລັງທຳງານເລີຍ ໄຟກຳລັງກະພິບ ສະແດງວ່າກຳລັງເຂົ້າເລີຍ. ສ່ວນທາງເຮືອນເຈົ້າບ່າວກໍເຂົາເຈົ້າກຳລັງກະກຽມ ກະກຽມອັນນີ້ແຫຼະທຸກຄົນເອີຍ ກະກຽມໂຕະເຕັນອີ່ຫຍັງຕ່າງໆນະ. ນີ້ ເພາະວ່າຈະຕ້ອນຮັບໃຜ ຫຼືວ່າຕ້ອນຮັບເຈົ້າສາວພາຍໃນມື້ອື່ນໄດ໋. ນີ້ ອັນນີ້ຄືເຄື່ອງສຽງເຂົາເຈົ້າຊິຈັດ ຊິຟ້ອນອີ່ຫຍັງໃນຍາມກາງຄືນ. ໂອ້ ບໍ່ແມ່ນດອກ ເຂົາເຈົ້າຊິຕ້ອນຮັບນາງໃນຊ່ວງມື້ອື່ນນີ້ແຫຼະນະ. ມັນແມ່ນລຳໂພງຄິວອີ່ຫຍັງເລີຍ. ອັນນີ້ຄືລຳໂພງເຄື່ອງສຽງທີ່ເຂົາເຈົ້າຢາກເປີດຕ້ອນຮັບໃຜ ຫຼືວ່າຕ້ອນຮັບເຈົ້າສາວພາຍໃນມື້ອື່ນ ແລ້ວເຂົາເຈົ້າຈະເປີດເຄື່ອງສຽງຕົວນີ້ແຫຼະ ແລະເຂົາເຈົ້າກໍຈະໃຊ້ເຄື່ອງປັ່ນໄຟນີ້ທຸກຄົນເອີຍ. ເຄື່ອງປັ່ນໄຟແບບນີ້ເລີຍນະ ເຂົາເຈົ້າຈະຕິດໃສ່ນ້ຳມັນອີ່ຫຍັງ. ກໍຜ່ານໄປເປັນ 3 ນາທີໄດ໋ທຸກຄົນ. ຕອນນີ້ກໍກັບມາບ່ອນເຮືອນທາງຝ່າຍເຈົ້າສາວໄດ໋ ເຂົາເຈົ້າກໍໜ້າຈະຊົນລະວົນກັນ ມີໄຟແສງຊອກແສງສີອີ່ຫຍັງເລີຍ. ຕອນນີ້ເວລາກໍໜ້າ 18 ໂມງເກືອບເຄິ່ງທຸກຄົນເອີຍ ມັນກໍຍັງແຈ້ງໆຢູ່ ກຳລັງກະຊົນລະວົນ ທາງນີ້ກຳລັງຊົນລະວົນກັນຄົວອາຫານອີ່ຫຍັງເລີຍນະ ບ່ອນເກົ່ານີ້ແຫຼະ ກຳລັງຊົນລະວົນ. ເຂົາເຈົ້າຊິຈຳຜີເດ້ທຸກຄົນເອີຍ ໄປເຂົ້າໄປເບິ່ງກ່ອນ. ອັນນີ້ຄືຢູ່ຂັ້ນຕອນການຈຳຜີ ຜູ້ທີ່ຢືນທີ່ແຖວນີ້ແມ່ນພວກອ້າຍນ້ອງ ອ້າຍນ້ອງທີ່ອັນແບບສາຍສຳພັນໃສ່ຜີໃສ່ຈຳຜີດຽວກັນ ກໍຕ້ອງໄປຢູ່ບ່ອນຈຸດນີ້ດຽວກັນເລີຍ. ນີ້ອ້າຍເພິ່ນຜູ້ເສື້ອດຳນີ້ແມ່ນທາງເຈົ້າພາບເລີຍກໍວ່າໄດ້. ເຈົ້າຈຳຜີນີ້ແຫຼະ ຮີດຄອງປະເພນີຢູ່ເຂດນີ້ ເຂົາເຈົ້າກໍພາກັນເຮັດແບບນີ້ນະທຸກຄົນເອີຍ. ຄວາຍກໍໜ້າຈະຄວາຍບັກໃຫຍ່ ມັນໜ້າຈະແມ່ນຄວາຍເຖິກ ພາກັນຈຸດທູບຈຸດທຽນເລີຍນະທຸກຄົນເອີຍ. ທາງພຸ້ນກໍມາໜ້າສະໂລນກັບສຽງເພງ. ເອົ້າ ທຸກຄົນເອີຍ ນີ້ແຫຼະກຳລັງຈຳຜີອີ່ຫຍັງເລີຍ. ສ່ວນຢູ່ເທິງອັນນັ້ນແມ່ນເຂົາເຈົ້າກຳລັງຈຸດທູບຈຸດທຽນເລີຍ ໄຕ້ທຽນອີ່ຫຍັງ ແລະເຂົາເຈົ້າຈະຕີຄ້ອງເດ້ ຜູ້ ຂອງທີ່ເຂົາເຈົ້າຈັບໄວ້ຢູ່ໃນມືນະທຸກຄົນ ເຂົາເຈົ້າຕ້ອງໄດ້ຕີອ້ອມ ພາກັນຕີຄ້ອງ ແລະຫຼັງຈາກທີ່ເຂົາເຈົ້າຈຳຜີແລ້ວ ແລ້ວເຂົາເຈົ້າກໍພາກັນຕີຄ້ອງ ຕີຄ້ອງແບບນີ້ເລີຍ. ນີ້ ເອົາ ເອົາ ພາກັນຕີຄ້ອງແບບນັ້ນນະທຸກຄົນເອີຍ. ນີ້ໆ ຜູ້ຕີຄ້ອງລະແມ່ນເຈົ້າຂອງເຮືອນກັນເບິດເລີຍເດ້ນີ້. ນີ້ຄືທາງນີ້ສາວໆ ສອງສາວກໍພາກັນກະກຽມຊິລໍຖ້າໃຫ້ມັນມືດໃຫ້ມັນຄ່ຳເດີທຸກຄົນ ກຳລັງຊິຮອບລຳວົງ. ມື້ແລງນີ້ກໍໄດ້ພີ່ນ້ອງເອີຍ ພານ້ອງພານຸ່ງກໍໄດ້ ພາຍົກພາຍ້ອນນຳກັນ ອ່ອນແອວອ່ອນຂາກັນໄປນຳ ພໍດີຊິອອກໃຫ້ກັນແລ້ວກັນ ຈັກສອງສາມຜົນງານເພງ ຈະມາໂອ້ມາລົມອີກກັນໃນຊ່ວງຕໍ່ໄປເນາະ. ແລ້ວແຕ່ທາງທີມງານ ຫຼືວ່າແລ້ວແຕ່ທາງເຈົ້າພາບໃຫຍ່ຈະໄດ້ເພິ່ນຂໍມາ. ກໍຜ່ານໄປເປັນ 5-6 ນາທີທຸກຄົນເອີຍ. ຕອນນີ້ມາຢູ່ກັບຜູ້ສາວນ້ອຍປິງຈາມນີ້ແຫຼະທຸກຄົນເອີຍ. ເຂົາເຈົ້າກໍມາແຕ່ງຕົນແຕ່ງໂຕກໍໂຄດງາມເລີຍ. ໂອ້ ງາມເລີຍ. ເອົາ ບ້ວນບໍ່ແນະ ບ້ວນບໍ່ແນະບໍ່ ບ້ວນບໍ່ ບ້ວນໂນ. ໂອ້ ຈັດຮອບລຳວົງເລີຍ. ຜູ້ ໃນທີ່ສຸດເຈົ້າບ່າວກໍໜ້າຈະມາຮອດແລ້ວທຸກຄົນເອີຍ. ນ້ອງຄົນນັ້ນຄືເຈົ້າບ່າວເລີຍ ໜ້າຈະນຸ່ງຊຸດແບບນີ້ເລີຍ ເຈົ້າບ່າວເນີ້ຍ. ນີ້ ພາກັນນຸ່ງແບບນີ້ເລີຍ. ເອົາ ທຸກຄົນເອີຍ ໃນຕອນກາງຄືນຕະຫຼາດຕະລີ ແລ້ວເຂົາຈະເປີດຈະຂາຍແບບນີ້ ມາວາງຂາຍແບບນີ້ເລີຍ ແລ້ວມານັ່ງຂາຍນອນຂາຍແບບນີ້ເລີຍຢູ່ເຂດນີ້. ມັນໜ້າຊິເປັນຕີນໄກ່ ຈາມເອັນ ລູກຊີ້ນ ອີ່ຫຍັງຄົບຊຸດເລີຍ. ຂະໜອກຂະໜົມກໍໜ້າຈະປະມານນີ້ແຫຼະທຸກຄົນນະ. ມັນໜ້າຈະຫິວນອນກໍນອນຢູ່ພຸ້ນເລີຍ ນອນຢູ່ໝ່ອງລົດໄຖປະມານນັ້ນແຫຼະ. ທາງນີ້ກໍແມ່ນເດ້ນະ ເຂົາເຈົ້າກໍພາກັນຕຳໝາກຫຸ່ງ ຖ້າວ່າມີລູກຄ້າເຂົ້າມາຊື້ໝາກຫຸ່ງກໍຕ້ອງໄດ້ຕຳໝາກຫຸ່ງ. ທາງນີ້ນະກຳລັງປິງຈາມ. ເອົາ ຕ້ອງໄດ້ມາທຸກງານຄືກັນ ສະເພາະຢູ່ເຂດນີ້ເຂົາເຈົ້າຕ້ອງໄດ້ມາຄົບເລີຍນະ. ຖ້າວ່າເຫັນງານຕົງງານແຕ່ງງານດອງງານດອງຢູ່ເຂດນີ້ແລ້ວ ເຂົາເຈົ້າຕ້ອງໄດ້ມາຄົບ ມາທຸກງານເລີຍ ເຂົາເຈົ້ານີ້ກັນນະທຸກຄົນເອີຍ. ເຂົາເອີ້ນວ່າການຫາເງິນຂອງຄົນຊົນນະບົດຢູ່ເຂດນີ້ ເຂົາເຈົ້າຕ້ອງໄດ້ພາກັນໄປຂາຍແບບນີ້ເລີຍ ເນາະ. ເພິ່ນວ່າ ອັນ ຢ່າຜູກຄໍຕໍ່ແຂນລະຫວ່າງເຈົ້າບ່າວເຈົ້າສາວກັນສາກ່ອນເດີ. ຍາດຕິພີ່ນ້ອງ ລະຫວ່າງທາງເຈົ້າສາວ ຍາດຕິພີ່ນ້ອງທາງເຈົ້າບ່າວ. ໂຈກີ ໂຈກີ. ໂອ້ ອັນນີ້ບໍ່ເຈົ້າບ່າວບໍ່? ອັນນີ້ຄືໝູ່ເຈົ້າບ່າວເດີທຸກຄົນເອີຍ ແລະນີ້ຄືໝູ່ເຈົ້າສາວ ເປັນເອື້ອຍເຈົ້າສາວເລີຍຄົນນີ້. ນີ້ ທາງນີ້ຄືເຈົ້າສາວເລີຍ. ເພິ່ນກໍກຳລັງແຕ່ງຕົນແຕ່ງໂຕແລ້ວໄດ໋ທຸກຄົນເອີຍ. ອັນນີ້ກໍແມ່ນເຈົ້າສາວເດ້ນີ້ ເຈົ້າສາວໃນອະນາຄົດທຸກຄົນເອີຍ. ລົງມາແຕ່ເຮືອນລະໝູ່ຄູ່ເຈົ້ານະ ຂໍຖ່າຍຮູບຖ່າຍຫຍັງໃນຍາມກາງຄືນແບບນີ້ເລີຍ. ອໍ ເຈົ້າສາວເປັນເດັກທີ່ປະມານອາຍຸ 14-15 ປີໄດ໋ທຸກຄົນເອີຍ. ເພິ່ນກໍໜ້າຈະຖ່າຍຮູບແບບນີ້ເລີຍ. ນີ້ນະ ຖ່າຍກັບໝູ່ຄູ່ກັບເອື້ອຍອີ່ຫຍັງເລີຍນະ. ກຳລັງຊິເຂົ້າສູ່ຂັ້ນຕອນການຜູກແຂນໃນຍາມກາງຄືນເລີຍຕອນນີ້. ຜູ້ນຸ່ງເສື້ອຂາວມັນໜ້າຈະແມ່ເຈົ້າສາວເລີຍ ແລ້ວກໍພາກັນໄປຜູກແຂນບ່ອນຈຸດກາງເວທີ ບ່ອນຈຸດນັ້ນແຫຼະທຸກຄົນເອີຍ. ການປົກຄອງບ້ານໄດ້ ແລ້ວກໍພາຈະນັ່ງແບບນັ້ນເດ້ ສຳລັບເຈົ້າບ່າວເຈົ້າສາວທຸກຄົນເອີຍ. ຍາດຕິພີ່ນ້ອງທາງເຈົ້າສາວ ຍາດຕິພີ່ນ້ອງທາງເຈົ້າບ່າວກໍໄດ້. ເຊີນເດີ. ທັງຜູ້ເຈົ້າ ຈົ້າບ່າວເຈົ້າສາວວ່າຊັ້ນຊະເນາະ. ອ້າຍເອື້ອຍນ້ອງ ບໍ່ວ່າຈະເປັນທາງຍາດຕິພີ່ນ້ອງທາງສອງຂ້າງສອງຝ່າຍນີ້ ເອົາ ເຊີນເດີ ກຽມເຂົ້າມາປະກອບສ່ວນທັງເຈົ້າບ່າວເຈົ້າສາວ ບໍ່ໃຫ້ເປັນການຊັກຊ້າເສຍເວລາ. ກຽມພໍດີເປັນທີ່ຮຽບຮ້ອຍກັນແລ້ວບໍ່ ເຈົ້າບ່າວເຈົ້າສາວກໍດີ. ເຊີນ ເຊີນ ເຊີນເນາະ. ເຂົາເຈົ້າຊິຮອບລຳວົງສາມັກຄີເຈົ້າບ່າວເຈົ້າສາວໃນຍາມກາງຄືນນະ. ຕອນນີ້ເຂົາເຈົ້າ ຫຼືວ່າຊິເອົາທາງເຈົ້າບ່າວເຈົ້າສາວເພິ່ນຫອມແກ້ມກ່ອນບໍ່? ແນ່ນອນ. ຄັນວ່າຫອມແກ້ມນີ້ ປິ່ນໜ້າມາທາງພີ້ເດີ. ຊິນັບແຕ່ສາມເຖິງສູນ ຫຼືວ່າຊິນັບແຕ່ສູນເຖິງສາມບໍ່? ເຈົ້າ. ຄັນວ່າຊິອອກມາເວທີນີ້ ຕ້ອງໄດ້ຫອມແກ້ມກ່ອນເດີ ເຈົ້າບ່າວເຈົ້າສາວກໍດີເດີ. ຜູ້ສາວຢູ່ ບໍ່ໄຫວເດີ ໂຄສົກເດີ. ໂຄສົກ ອັນ ທາງໂຄສົກນີ້ມັນເຖົ້າແລ້ວວ່າຊັ້ນ ແອວມັນແຂງ. ດຽວຊິມອບໃຫ້ທາງອັນເຈົ້າຂອງທີມງານເຄື່ອງສຽງເຮົາ ອັນຈັກໜ້ອຍເພິ່ນຊິອອກມາແທນດອກ. ເຈົ້າ ຈັບຈອງບັນດາເວທີຊຸດນີ້ ເຈົ້າບ່າວເຈົ້າສາວ. ອ້າວ ທຸກຄົນເອີຍ ທາງພຸ້ນນະກຳລັງປະກາດເອີ້ນຫາເຈົ້າສາວ ເອີ້ນຫາຜູ້ສາວໃຫ້ອອກຟ້ອນອີ່ຫຍັງເລີຍ. ນີ້ແຫຼະທຸກຄົນເອີຍ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ ສຳລັບງານແຕ່ງງານຂອງຄົນບ້ານປ່າໃນລາວ ທຸກຄົນເອີຍ ເຂົາເຈົ້າຈະຈັດຂຶ້ນແບບນີ້ທຸກຄັ້ງເລີຍ. ຄົນມັນໜ້າຈະຫຼາຍໃນຍາມກາງຄືນນະ. ເອົາ ທຸກຄົນເອີຍ ເຈີກັນວິດີໂອໃນຍາມມື້ອື່ນ ເຈີກັນວິດີໂອໃໝ່ມື້ອື່ນພຸ້ນແຫຼະນະ. ເປັນມື້ອື່ນເປັນງານສົ່ງນາງ.